ສະບາຍດີເນາະ ຈາກອາລີຟາມເນາະ. ມື້ນີ້ຂ້າພະເຈົ້າຈະມາຣີວິວການໃຊ້ງານຕູ້ຟັກໄຂ່ລຸ້ນ 24 ໜ່ວຍຈາກອາລີຟາມຂອງພວກເຮົາເນາະ. ເວົ້າງ່າຍຄືເພື່ອນໆເນາະ ຢາກແນະນຳຄ່າວໆ ເປັນຫຍັງເຮົາຈັ່ງໃຊ້ຕູ້ຟັກໄຂ່ ເພາະວ່າການໃຊ້ຕູ້ຟັກໄຂ່ນີ້ຈະເຮັດໃຫ້ແມ່ຂອງໄກ່ນະ ມັນໄຂ່ໄວຂຶ້ນເນາະ ຫຼືວ່າພວກເປັດຕ່າງໆນະ ມັນໄຂ່ໄວຂຶ້ນ ເພາະວ່າມັນບໍ່ຕ້ອງໄປຟັກເອງເນາະ. ສະນັ້ນມັນກໍມີເວລາໃນການປະສົມພັນ ແລ້ວກໍໄຂ່ໄວເນາະ. ລອງມາເບິ່ງຕູ້ຟັກໄຂ່ລຸ້ນ 24 ໜ່ວຍ ມັນໃຊ້ງານແບບໃດເພື່ອນໆເນາະ. ເລີ່ມຕົ້ນເມື່ອເວລາເຮົາຊື້ເຄື່ອງມາປຶບນີ້ເນາະ ມັນຈະມີກ່ອງຂອງມັນ ເຊິ່ງໃນກ່ອງເນີ້ຍ ມັນຈະມີໂຟມ ແກັດໂຟມນະ ເພື່ອປົກປ້ອງການກະແທກຕ່າງໆ ເວລາເຮົາເຄື່ອນຍ້າຍສິນຄ້າ. ສະນັ້ນເມື່ອເວລາເຮົາໄດ້ມາປຶບນີ້ ພະຍາຍາມແກະອອກໝົດເພື່ອນໆ ຫ້າມເອົາກ່ອງໂຟມເນີ້ຍໃສ່ກັບຕູ້ຟັກໄຂ່ ເພາະວ່າມັນຈະໄໝ້ເນາະ. ຖ້າມັນຮ້ອນຫຼາຍແລ້ວມັນຈະເຮັດໃຫ້ມີເຕີມັນໄໝ້ເນາະ. ສະນັ້ນເມື່ອໄດ້ມາປຶບ ເຮົາກໍຖອດປະກອບໃຫ້ເຮັດເປັນແບບນີ້ເລີຍເພື່ອນໆເນາະ. ແລະບັດນີ້ລອງມາເບິ່ງໃນສ່ວນຕໍ່ມາ ຂອງແຖມມັນມີຫຍັງແດ່. ອັນນີ້ແມ່ນສິ່ງທີ່ເຂົາແຖມມາເນາະ ກໍຄືພວກເກືອເປັດເກືອໄກ່ນ້ອຍເນາະ. ອັນນີ້ແມ່ນແນວໃສ່ຫົວອາຫານເນາະ ຂອງແຖມຕົວທຳອິດ. ແລ້ວບັດນີ້ໃນສ່ວນຕໍ່ມາກໍຈະມີພວກນ້ຳເນາະ ໃສ່ນ້ຳໃຫ້ມັນເນາະ. ອັນນີ້ແມ່ນສ່ວນຕົວທີສອງ. ບັດນີ້ລອງມາເບິ່ງຕໍ່ມາແມ່ນຫຍັງ. ຕົວນີ້ແມ່ນເຮົາໃສ່ສີດເນາະ ໃສ່ຕື່ມນ້ຳຂອງຕູ້ຟັກໄຂ່ເນີ້ຍເນາະ. ເຮົາຕັດສ່ວນນີ້ອອກໄປ ແລ້ວກໍເຮົາເອົານ້ຳໃສ່ນີ້ ແລ້ວເຮົາສີດໃສ່ໝ່ອງໃດເນາະເນີ້ຍ ເຮົາສີດໃສ່ຢູ່ທາງຂ້າງຂອງມັນເນີ້ຍ ທາງຂ້າງຮູຕົວນີ້. ລອງມາຊູມເບິ່ງ ແນວຄວາມເປັນເນາະ ເນີ້ຍ ຮູຂອງມັນມີສອງຮູນີ້ ເຮົາຈັບສີດໃສ່ນີ້ເນາະ ເນີ້ຍ ງ່າຍໆເອງເພື່ອນໆເນາະ. ໃສ່ປະມານຈັກເຄິ່ງຂວດນີ້ລະເນາະ ຫຼືວ່າໃສ່ປະມານຈັກ 50 ນີ້ ຂຶ້ນກັບສະພາບອາກາດຂອງມັນເນາະ. ບັດນີ້ໃນສ່ວນຕໍ່ມາກໍຈະມີພວກໄຟສາຍ ໄຟສາຍສອງເຊື້ອເນາະ. ຕົວນີ້ນະ ເຮົາໃສ່ຖ່ານຫັນອອກ ແກະອອກຢູ່ເນີ້ຍເນາະ ແລ້ວກໍຫັນອອກ ໃສ່ຖ່ານສາມກ້ອນຢູ່ນີ້ເນາະ. ເປີດປິດກໍຢູ່ກັບນີ້ເພື່ອນໆເນາະ. ເຮົາສ່ອງເມື່ອເວລາ 7 ວັນເປັນຕົ້ນໄປ ແລ້ວເຮົາຈັ່ງເອົາໄຂ່ທີ່ຟັກນະເນາະ ສ່ອງ. ບັດນີ້ໃນສ່ວນຕໍ່ມາກໍຄືສະເປເນາະ ສະເປສີດເນາະ. ສະເປສີດຕົວນີ້ເນີ້ຍ ສຳລັບໃສ່ໄຂ່ເປັດເນາະ ແລ້ວກະໄຂ່ໄກ່ງວງ ໄຂ່ທີ່ມີຂະໜາດໃຫຍ່ ແລະເປືອກໜາເນາະ ແມ່ນເຮົາໃສ່ຕົວນີ້ເນາະ. ນັບຈາກການຟັກວັນທີ 16 ເປັນຕົ້ນໄປ ແມ່ນເຮົາສີດເນາະ ເອົາໄຂ່ນະອອກມາສີດເທື່ອໜຶ່ງເນາະ ໃຫ້ມັນແຫ້ງ ແລ້ວຈັ່ງເອົາເຂົ້າຄືນເນາະ ຢ່າສີດກັບຕູ້ເພື່ອນໆ. ບັດນີ້ຕົວນີ້ກໍຄືພາກສ່ວນຂອງການພົ່ນໝອກເນາະ ເຄື່ອງພົ່ນໝອກເຂົາເອີ້ນ. ເມື່ອເວລາເຮົາໄດ້ມາປຶບນີ້ ເຮົາກໍເອົາມາໃສ່ເລີຍເນາະ ໃສ່ນີ້ ເຮົາໃສ່ຢູ່ໝ່ອງນີ້ເພື່ອນໆເນາະ. ຍັບເຂົ້າມາໃກ້ໆລອງເບິ່ງເນາະ. ໄດ້ມາປຶບນີ້ ເຮົາແກະອອກແລ້ວ ເຮົາກໍມາສອດໃສ່ນີ້ ມັນຈະເປັນອັນນັ້ນ ທາງຫຼຸມນີ້ເຮົາປິ່ນຂຶ້ນເທິງເນາະ ທາງພຽງນີ້ເຮົາເອົາລົງລຸ່ມເນາະ ຫຼຸມນີ້ປິ່ນຂຶ້ນເທິງເນາະ. ນີ້ເຮົາຊຸບລົງໃສ່ນີ້ ແລ້ວລະເພື່ອນໆ ງ່າຍໆແບບນີ້ເນາະ. ໂອເຄ ຈາກນັ້ນແມ່ນຫຍັງເນາະ ເຮົາກໍເອົາມາເຊື່ອມຕໍ່ ເອົາມາເຊື່ອມຕໍ່ໃສ່ກັນເນາະ. ເຊິ່ງໃນການເຊື່ອມຕໍ່ນີ້ບໍ່ໄດ້ຫຍຸ້ງຍາກອີ່ຫຍັງເພື່ອນໆ ມັນຈະເປັນຫົວຜູ້ຫົວແມ່ ໂຕນີ້ມັນຈະເປັນຫົວ USB ເນາະ. ເອົາເຂົ້າມາປຶບເນີ້ຍ ເຮົາກໍມາສຽບໃສ່ກັບຫົວ USB ນີ້ເນາະ. ແລະໃນສ່ວນຂອງມໍເຕີປິ່ນໄຂ່ເນາະ ເນີ້ຍ ມັນກໍຈະເປັນຫົວຜູ້ຫົວແມ່ ເຮົາກໍມາສຽບເນາະ ບໍ່ຕ້ອງຢ້ານວ່າສຽບຜິດ ເພາະວ່າມັນເປັນຫົວຜູ້ຫົວແມ່ຂອງມັນຢູ່ລະເນາະ. ເນີ້ຍ ການປະກອບກໍເສັດສົມບູນເພື່ອນໆເນາະ. ອັນໜຶ່ງຢ່າລືມເດີເພື່ອນໆເນາະ ເມື່ອເວລາທີ່ເຮົານັ້ນໄດ້ຕູ້ມາປຶບເນາະ ເອົາຖາດຕິດໄຂ່ອອກເພື່ອນໆ ຢ່າລືມເອົາຖາດຕົວນີ້ອອກ ເພາະວ່າມັນຈະໄປເກະກະກັບອັນນັ້ນ ຖາດຕິດໄຂ່. ອັນນີ້ແມ່ນຖາດເກີດເຂົາເອີ້ນເນາະ ໃຫ້ຖອດອອກມາ ມັນຢູ່ຂ້າງໃນນີ້ລະ ແລ້ວເຮົາຖອດອອກມາ ຢ້ານມັນໄປເກະກະ. ໃກ້ຊິເກີດວັນທີ 19 ເຮົາຈັ່ງຍ້າຍມາໃສ່ຕົວນີ້ ເອົາຖາດຕິດໄຂ່ອອກ ແລ້ວເອົາຕົວນີ້ນະເນາະໃສ່ ເອົາອອກຈາກຕູ້ເນາະ ແລ້ວເອົາຕົວນີ້ໃສ່ແທນກໍໄດ້ເນາະ. ບັດນີ້ລອງມາເບິ່ງວິທີການໃຊ້ງານ ແລະໃນສ່ວນຕໍ່ມາກໍຄືນະເນາະ ຕົວນີ້ແມ່ນຫົວສຸກໃນມໍເຕີເນາະ ຂອງແຖມມານຳ. ລອງມາເບິ່ງໃນສ່ວນຕົວນີ້ເນາະ ເນີ້ຍ ມັນຢູ່ໃສເນີ້ຍ ມັນຢູ່ນີ້ເນາະ ນີ້ ຫົວມັນຢູ່ໝ່ອງນີ້ ມັນເພເນາະ. ຕໍ່ໄປໃນອະນາຄົດບາງເທື່ອມັນສຶກຫຼໍເນີ້ຍ ເຮົາປ່ຽນເນາະ ຫຼືວ່າເຮົາຈະຕັດຢາງກໍໄດ້ ຕັດໃຫ້ມັນມີຂະໜາດສ່ຳດຽວກັນນີ້ເນາະ ແລ້ວເຮົາເອົາສຸບໃສ່ເນາະ. ເນີ້ຍ ການປະກອບກໍເສັດສົມບູນ. ບັດນີ້ລອງມາເບິ່ງວິທີການຕັ້ງຄ່າເນາະ. ຍັບມາໃກ້ໆນິດໜຶ່ງກໍໄດ້ເນາະ. ບັດນີ້ລອງເບິ່ງການຕັ້ງຄ່າ ເຮົາເຮັດແບບໃດເນາະ. ໄດ້ມາປຶບນີ້ ເຮົາກໍສຸບສາຍໄຟເນາະ ອັນນີ້ແມ່ນບ່ອນສຸບຂອງມັນເນາະ. ເນີ້ຍ ເຮົາສຸບສາຍໄຟເນາະ ເນີ້ຍ ບ່ອນເປີດ ປິດເປີດຢູ່ນີ້ເນາະ. ເມື່ອເວລາທີ່ເຮົາໄດ້ມາປຶບຈັ່ງຊີ້ນະເນາະ ໃນສ່ວນຂອງຕູ້ຟັກໄຂ່ເນີ້ຍເນາະ ອັນນີ້ແມ່ນພາກສ່ວນເຂົາເອີ້ນວ່າອຸນຫະພູມ ໂຕນີ້ແມ່ນຄວາມຊຸ່ມຂອງມັນເນາະ. ເວລາເຮົາຕັ້ງຄ່າ ເຮົາຕັ້ງແບບໃດເນາະ ເວລາເຮົາຕັ້ງຄ່າປຶບເນີ້ຍເນາະ ເຮົາກົດເຊັດນະ ກົດເຊັດນີ້ມັນຈະໃຫ້ຕັ້ງຄ່າຂອງອຸນຫະພູມເນາະ. ອຸນຫະພູມຂອງມັນແມ່ນຫຍັງເນາະ 37.8 ເນາະ. ອັນນີ້ແມ່ນສຳລັບຟັກໄຂ່ເປັດເນາະ. ສຳລັບຟັກໄຂ່ໄກ່ນີ້ ເຮົາລົບເອົາ ເນາະ. ລົບນີ້ໝາຍເຖິງອັນນັ້ນເຮັດໃຫ້ອັນນີ້ມັນລົງເນາະ ເນີ້ຍເນາະ ເນີ້ຍ 37.5 ແມ່ນຟັກໄຂ່ໄກ່ເນາະ. ຈາກນັ້ນແມ່ນຫຍັງນະ ອຸນຫະພູມ ຄວາມສຸ່ມຂອງມັນ 60 ເນາະ ໃສ່ 60 ກໍໄດ້ເນາະ. ເນີ້ຍ ຈາກນັ້ນແມ່ນຫຍັງເນາະ ຕູ້ກໍຈະເລີ່ມທຳງານເນາະ ມັນຈະຄ່ອຍຂຶ້ນເນາະ ຈົນໄປຮອດລະດັບທີ່ເຮົານັ້ນຕັ້ງຄ່າເອົາໄວ້ເນາະ. ອັນນີ້ແມ່ນຄວາມສຸ່ມຂອງມັນ 84%. ຢ່າລືມເນາະເພື່ອນໆເນາະ ຄວາມສຸ່ມນີ້ເຮົາຕ້ອງໄດ້ເຕີມ ເພາະວ່ານ້ຳນີ້ຢູ່ໃນຕູ້ນີ້ມັນມີຄວາມສຸ່ມຢູ່ປະມານ 84%. ຕໍ່ໄປມັນຈະແຫ້ງລົງ ແຫ້ງລົງ ເພາະວ່າມັນບໍ່ມີນ້ຳເນາະ. ຢ່າລືມເຕີມນ້ຳເດັດຂາດເນາະ. ການຕັ້ງຄ່າກໍມີເທົ່ານີ້ ງ່າຍໆ ເພື່ອນໆເນາະ. ກົດເຊັດເນາະ ທຳອິດເຮົາຈະພໍ້ອຸນຫະພູມ ເຮົາກໍຕັ້ງຄ່າອຸນຫະພູມ ບວກແມ່ນເພີ່ມຂຶ້ນ ລົບແມ່ນຫຼຸດລົງເນາະ. ກົດເຊັດອີກຄັ້ງໜຶ່ງ ມັນຈະໄປພໍ້ກັບເນາະ ຄວາມສຸ່ມເນາະ. ທົດລອງຣີວິວໃຫ້ເພື່ອນໆອີກຄັ້ງໜຶ່ງເນາະ. ວິທີການຕັ້ງຄ່າ ມັນມີຢູ່ສາມປຸ່ມ ມີເຊັດ ມີບວກ ແລ້ວກໍມີລົບເນາະ. ບວກແມ່ນເພີ່ມຂຶ້ນເນາະ ລົບແມ່ນຫຼຸດລົງເນາະ. ເຮົາຕັ້ງຄ່າງ່າຍໆ ກົດເຊັດເນາະເພື່ອນເນາະ. ເນີ້ຍ ມັນຈະອອກໃຫ້ເຮົາເຫັນເລີຍວ່າເນີ້ຍ ເຮົາຕັ້ງຄ່າໄວ້ຢູ່ທີ່ 37.5 ຖ້າຫາກເພື່ອນໆຟັກໄຂ່ເປັດກໍເພີ່ມໄປເປັນ 37.8 ເນາະ. ເນີ້ຍ 37.8 ຫຼືຟັກໄຂ່ໄກ່ເຮົາກໍໃສ່ 37.5 ກໍໄດ້ເນາະ. ຈາກນັ້ນແມ່ນຫຍັງນະເນາະ ຄວາມສຸ່ມເນາະ ເນີ້ຍ 60% ຟັກໄຂ່ໄກ່ໃສ່ 60% ກໍໄດ້ລະເພື່ອນໆເນາະ. ຈົບການໃຊ້ງານເນາະ ຮອດວັນທີ 19 ເນາະ ແລ້ວເຮົາເຄື່ອນເນາະ ອອກໄປໃສ່ນັ້ນເນາະ ເຂົາເອີ້ນວ່າຖາດເກີດຂອງມັນ ຫຼືບາງຄົນບໍ່ມັກ ຂ້າພະເຈົ້າກໍບໍ່ໄດ້ມັກຖອດດອກ ປະໄວ້ກັບນີ້ເລີຍເນາະ ໃຫ້ມັນເກີດເນາະ. ການຣີວິວການໃຊ້ງານຕູ້ຟັກໄຂ່ ກໍມີແຕ່ເທົ່ານີ້ເນາະເພື່ອນໆເນາະ. ອັນໜຶ່ງເພື່ອນໆນະ ຖ້າຫາກມັນມີສຽງດັງເນາະ ຢ່າລືມນະເນາະ ກົດລົບ. ສຽງດັງແມ່ນສະແດງເຖິງການແຈ້ງເຕືອນວ່ານ້ຳຫຼຸດບໍ່ ຫຼືນ້ຳເກີນ ຄວາມສຸ່ມຫຼຸດເກີນນີ້ລະ ຫຼືວ່າອຸນຫະພູມຂອງມັນມັນເກີນ. ຖ້າຢາກປົດສຽງອອກມາເພື່ອນໆ ເຮົາກໍພຽງແຕ່ກົດລົບເນາະ. ແລະໃນສ່ວນຕໍ່ມາ ຖ້າຫາກເພື່ອນໆຄິດວ່ານັ້ນ ໂຕເອງນັ້ນຕັ້ງຄ່າຜິດເນາະ ຢ້ານວ່າຕັ້ງຄ່າຜິດ ຢາກຕັ້ງຄ່າໂຮງງານຄືນ ຫຼືວ່າຣີເຊັດຄືນ ໃຫ້ກົດບວກກັບລົບນີ້ຄ້າງໄວ້ພ້ອມກັນເນາະ ກົດບວກກັບລົບຄ້າງໄວ້ພ້ອມກັນເນາະ. ເນີ້ຍ ນະ ປະມານຈັກ 5 ວິນາທີເພື່ອນໆເນາະ ມັນຈະກັບຄ່າຄືນຂອງໂຮງງານມາເລີຍ ມັນຈະເລີ່ມເນາະ ຕັ້ງຄ່າໃໝ່ເນາະ. ເນີ້ຍ ມັນຈະກັບຄືນມາ 37.8 ຄືເກົ່າ ແລ້ວຄວາມສຸ່ມຂອງມັນນະເນາະ 60 ເນາະ. ເນີ້ຍ ງ່າຍໆແບບນີ້ເພື່ອນໆເນາະ. ການຣີວິວຕູ້ຟັກໄຂ່ເນາະ 24 ໜ່ວຍ ກໍຈະເບິດເທົ່ານີ້ເພື່ອນໆເນາະ. ຂໍຂອບໃຈຫຼາຍໆທີ່ທຸກທ່ານນະເນາະ ສະຫຼະເວລາຕິດຕາມເນາະ ວິດີໂອໜ້າເນາະ ພວກເຮົາຈະມາຣີວິວເນາະ ຕູ້ຟັກໄຂ່ລຸ້ນຕໍ່ໄປເນາະ. ຂໍຂອບໃຈ.